ຕອນນີ້ເຮົາມີກຳໄລຢູ່ທີ່ 431.92 ເນາະ ກະຖືວ່າເລີ່ມໃນເດືອນນີ້ເນາະທຸກຄົນເນາະ ທີ່ວ່າເຮົາສ້າງກຳໄລມາຈົນຮອດໃນນະປັດຈຸບັນນີ້ ກະຖືວ່າໄດ້ກຳໄລຢູ່ທີ່ 431.92 ແລ້ວເນາະ. ດຽວເບນຈະເຂົ້າເທຣດໃນອໍເດີນີ້ເລີຍເນາະທຸກຄົນເນາະ ເຊິ່ງເບນຈະເທຣດຕາມອະດີດເນາະ ເຊິ່ງທີ່ຜ່ານມາມັນເຄີຍມີແຮງຂາຍເຂົ້າມາ ເບນຈະຂາຍບາດໜຶ່ງເນາະທຸກຄົນເນາະ. ຄືຫຼາຍຄົນອາດຈະງົງວ່າ ເອີຍ ເປັນຫຍັງແຮງຊື້ເຂົ້າມາເນາະ ເພາະວ່າເບນ ນີ້ເປັນເທັກນິກທີ່ມາໃໝ່ເນາະທຸກຄົນເນາະ ທີ່ເບນເນັ້ນເທຣດຕາມອະດີດຂອງມັນເລີຍທຸກຄົນເນາະ. ອະດີດເຄີຍມີແຮງຂາຍເຂົ້າມາ ເບນກໍຈະຂາຍ, ອະດີດເຄີຍມີແຮງຊື້ ເບນກໍຈະຊື້ເລີຍທຸກຄົນເນາະ. ເພາະວ່າເບນຈະສັງເກດວ່າບາງເທື່ອນະທຸກຄົນເນາະ ຕອນ 4-5 ວິມັນກໍຍັງດີດມາຈົນວ່າໂຕເອງວິນໄປນະເນາະທຸກຄົນເນາະ. ກະຖືວ່າເປັນອີ່ຫຍັງທີ່ໂອເຄເນາະທຸກຄົນເນາະ. ສະນັ້ນເບນກໍເລີຍເທຣດຕາມຈັງຫວະນີ້ເນາະ, ແຕ່ວ່າອໍເດີແລກກໍຖືວ່າເສຍໄປເນາະທຸກຄົນເນາະ. ບໍ່ເປັນຫຍັງ ເບນປັບເງິນເປັນ 23 ແລ້ວເນາະທຸກຄົນເນາະ ເພື່ອໃຫ້ໄດ້ທັງຕົ້ນທຶນ ແລະ ກຳໄລກັບມາເນາະ. ສ່ວນວິທີການບໍລິຫານເງິນ ໃຜທີ່ບໍ່ທັນໄດ້ຮຽນເນາະ ກະແນະນຳໃຫ້ໄປຮຽນໃນຊ່ອງຂອງເບນໄດ້ເນາະທຸກຄົນເນາະ. ສຳລັບອໍເດີນີ້ເນາະທຸກຄົນເນາະ ກໍຄືອະດີດເຄີຍມີແຮງຊື້ ກໍຄືຂາຍບໍ່ວິນເນາະ ມັນມີແຮງຊື້ເຂົ້າມາເນາະ. ສຳລັບອໍເດີນີ້ເບນກໍເອົາຊື້ຂຶ້ນໄປເນາະທຸກຄົນເນາະ ຄືຕາມອະດີດຂອງມັນເລີຍທຸກຄົນເນາະ ຄືແຮງຊື້ເຂົ້າມາກໍຊື້ ແຮງຂາຍເຂົ້າມາກໍຂາຍເລີຍທຸກຄົນເນາະ. ເພາະວ່າເບນເທຣດມາຫຼາຍເທັກນິກແລ້ວ ຮູ້ສຶກວ່າມັນລຳບາກໃຈແຮງເນາະທຸກຄົນເນາະ ໃນການທີ່ຈະວິເຄາະ. ແຕ່ວ່າການໃຊ້ເທັກນິກນີ້ມັນກໍບົ່ງບອກວ່າຕະຫຼາດກຳລັງໄປຕາມເທຣນ ເຖິງວ່າຈະກັບໂຕກໍອາດຈະເປັນຈຸດກັບ ຈຸດພັກໂຕໃນບາງຄັ້ງຄາວ ແຕ່ວ່າໂດຍລວມມັນກະບໍ່ມີອີ່ຫຍັງທີ່ມັນແນ່ນອນເນາະທຸກຄົນເນາະ. ກະລໍລຸ້ນເບິ່ງນຳກັນ ສຳລັບອໍເດີນີ້. ໂອ້ໂຫ ໂອເຄ ສວຍ ນິ່ງໆ ນິ່ງໆ ອຸ້ຍ ວິສຸດທ້າຍ ວິສຸດທ້າຍດີດລົງມາເນາະທຸກຄົນເນາະ ກໍຖືວ່າເຮົາກະເສຍເນາະ. ແລະ ອໍເດີນີ້ເປັນອໍເດີທີສາມເນາະທຸກຄົນເນາະ ໄປທີ່ 47 USDT ເນາະ. ກະສຳລັບອໍເດີນີ້ກະຊື້ບໍ່ວິນກໍຈະຂາຍເນາະທຸກຄົນເນາະ ຕາມແຮງຂາຍໄປເລີຍເນາະ. ອັນນີ້ເປັນຫຼັກການການເທຣດໄບນາຣີຂອງເບນເອງເນາະທຸກຄົນເນາະ. ເອົາລະ ດຽວເຮົາລໍລຸ້ນເບິ່ງໜ້ອຍໜຶ່ງ. ໂອເຄ ຂາຍໄປແລ້ວເນາະທຸກຄົນເນາະ. ກໍຖືວ່າລໍລຸ້ນເບິ່ງນຳກັນເນາະ ວ່າຈະລົງມາໄດ້ບໍ່ເນາະທຸກຄົນເນາະ. ອໍເດີນີ້ເປັນອໍເດີທີ່ຄ່ອນຂ້າງວ່າມີແຮງຂາຍເຂົ້າມາຫຼາຍ ແລະ ມີໂອກາດທີ່ຈະລົງມາສູງເນາະທຸກຄົນເນາະ. ເພາະວ່າແນວຮັບກໍຍັງຢູ່ດ້ານລຸ່ມ ກໍໄສ້ທຽນພີ້ແຫຼະເນາະທຸກຄົນເນາະ. ໄສ້ທຽນຂອງແທ່ງທຽນສີຂຽວທີ່ເປັນຍາວໆຫັ້ນເນາະທຸກຄົນເນາະ ກໍຖືວ່າມີໂອກາດທີ່ຈະລົງມາ. ແຕ່ວ່າໂອເຄ ສວຍ ສວຍ ໂອ້ໂຫ ລົງມາຍາວເລີຍທຸກຄົນເນາະ. ໂອ້ໂຫ ທະລຸໄສ້ທຽນເລີຍທຸກຄົນ. ຮຸນແຮງຂະໜາດທຸກຄົນ. ໂດໂດໂດ ຕອນນີ້ເຮົາໄດ້ກຳໄລກັບມາຢູ່ທີ່ປະມານ 10 ຈຸດປາຍ USDT ເນາະທຸກຄົນເນາະ ຕາມວິທີການບໍລິຫານເງິນຂອງເຮົາເນາະ. ການບໍລິຫານເງິນນີ້ສຳຄັນທຸກຄົນເນາະ ການມີວິໄນນີ້ສຳຄັນທີ່ສຸດເນາະ. ແລະ ອໍເດີນີ້ທຸກຄົນເນາະ ຖ້າຫາກວ່າເປັນແບບນີ້ເນາະ ອະດີດເຄີຍມີແຮງຂາຍເຂົ້າມາເນາະທຸກຄົນເນາະ ເຮົາຂໍຂາຍບາດໜຶ່ງ ສຳລັບອໍເດີນີ້ເນາະທຸກຄົນເນາະ. ໂອເຄ ກະຂາຍໄປບາດໜຶ່ງເນາະ ກະລຸ້ນເບິ່ງນຳກັນວ່າຈະລົງໄດ້ບໍ່ ເພາະວ່າເຮົາເທຣດຕາມອະດີດຂອງມັນທຸກຄົນເນາະ. ເຮົາຂາຍແລ້ວມັນວິນ ເຮົາກໍຈະຂາຍໄປເລື້ອຍໆ ຈົນກວ່າວ່າເຮົາຈະເສຍ ຈົນກວ່າຕະຫຼາດມັນປ່ຽນທິດທາງ ມີແຮງຊື້ເຂົ້າມາ ເຮົາກໍຈະຊື້ຂຶ້ນໄປເນາະ. ອັນນີ້ເປັນຫຼັກການເທຣດຂອງຕົວເອງເນາະທຸກຄົນເນາະ. ເອົາເປັນຫຼັກການເທຣດແບບງ່າຍໆເນາະ ສະໄຕລ໌ນີ້ເນາະທຸກຄົນເນາະ. ກະມີໄດ້ມີເສຍເນາະ ຄືອໍເດີນີ້ຖ້າບໍ່ວິນກໍຄືເຮົາເສຍເງິນເນາະທຸກຄົນເນາະ. ອັນນີ້ຄືໄມ້ທີ່ເຮົາເສຍຕອນທີ່ເຮົາເສຍ ແລ້ວຫຼັງຈາກທີ່ເຮົາເສຍເດ ເຮົາຈະເຮັດແບບໃດເນາະ? ແນ່ນອນ ຫຼັງຈາກທີ່ເສຍ ສິ່ງແລກທີ່ເບນເຮັດຄືການປັບເງິນຂຶ້ນໄປ ເພື່ອໃຫ້ຕົວເອງໄດ້ທັງຕົ້ນທຶນ ແລະ ກຳໄລກັບມາ. ອັນນີ້ເປັນວິທີການຂອງໃຜຂອງລາວທຸກຄົນເນາະ ຂຶ້ນກັບຄວາມພໍໃຈ ຂຶ້ນກັບການຍອມຮັບຄວາມສ່ຽງຂອງຜູ້ກ່ຽວໄດ້ເນາະ ເພາະວ່າການລົງທຶນມີຄວາມສ່ຽງຫັ້ນແຫຼະເນາະທຸກຄົນເນາະ. ສຳລັບອໍເດີນີ້ທຸກຄົນເນາະ ດຽວເບນຈະເຂົ້າໄປທີ່ອໍເດີບາຍບາດໜຶ່ງເນາະທຸກຄົນເນາະ ເພາະວ່າ ໂອ້ໂຫ ແຮງຂາຍເຂົ້າມາເນາະ. ສະນັ້ນກະລຸ້ນເບິ່ງນຳກັນເນາະທຸກຄົນເນາະ ແທ່ງທຽນເປັນແບບນີ້ ເພາະວ່າຫຍັງ? ຖ້າທຽບໃສ່ Bollinger Band ກະມັນຍັງຄົງຂຶ້ນໄປບໍ່ທັນຮອດຈຸດດ້ານເທິງເນາະທຸກຄົນເນາະ. ເບນກໍເລີຍທຳການກົດຊື້ໃນອໍເດີນີ້ ແຕ່ວ່າກະລຸ້ນເບິ່ງນຳກັນວ່າຈະວິນໄດ້ບໍ່ເນາະ ບາງເທື່ອເຮົາອາດຈະພາດອີກເນາະ. ໂອ້ໂຫ ລົງມາຊ້ຳທຸກຄົນເນາະ. ລົງມາຍາວປານນີ້ໜ້າຈະເສຍແລ້ວແຫຼະເນາະທຸກຄົນເນາະ ສຳລັບອໍເດີນີ້ເນາະ. ເອົ້າ ອຶບ ໂອ້ໂຫ ວິນເນາະທຸກຄົນເນາະ. ເມື່ອກີ້ດີດເສຍ ບັດນີ້ດີດວິນເນາະ. ກະອັນນີ້ແຫຼະທຸກຄົນເນາະ ເປັນຫຍັງເລັກເຖິງເທຣດຕາມອະດີດຂອງມັນເນາະທຸກຄົນເນາະ. ເພາະວ່າມັນເທຣດແບບເນີ້ຍ ມັນມັກວິນຫຼາຍກວ່າເນາະທຸກຄົນເນາະ. ແລ້ວເຮົາກະເອີ້ນວ່າຫຼຸດຜ່ອນການວິເຄາະໄປຫຼາຍເນາະທຸກຄົນເນາະ. ຄືທຸກອໍເດີແມ່ນເລັກຈະອອກ ແລ້ວກະເດີນໄປດ້ວຍຄວາມໝັ້ນໃຈ ໂດຍທີ່ຈະບໍ່ລັອກແລັກເນາະທຸກຄົນເນາະ. ອໍເດີນີ້ແມ່ນເຮົາຈະໄປທີ່ອໍເດີບາຍອີກເທື່ອໜຶ່ງເນາະທຸກຄົນເນາະ. ເພາະວ່າແທ່ງທຽນກໍຖືວ່າພະຍາຍາມທີ່ຈະລົງມາ ແຕ່ໄສ້ທຽນດ້ານລຸ່ມຄືຫຍັງ ຄືແຮງຊື້ເຂົ້າມາ ແລະ ອະດີດກໍຍັງຄົງເປັນແທ່ງທຽນສີຂຽວ. ສະນັ້ນທຸກຄົນ ແທ່ງນີ້ເຮົາກໍເລີຍກົດຊື້ຂຶ້ນໄປເນາະ. ສະນັ້ນເຮົາມາລຸ້ນເບິ່ງນຳກັນວ່າຈະວິນຫຼືບໍ່ວິນເນາະ. ໜ້າຈະບໍ່ມີບັນຫານະທຸກຄົນເນາະ ເພາະວ່າ ຫຼືວ່າອາດຈະດີດມາເສຍ. ໂອ້ຍ ໂອ້ຍ ຂຶ້ນໄປກ່ອນ. ໂອ້ຍ ອຶບ ນິ່ງໆ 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 ອິ ໂອເຄ. ໂອ້ໂຫ ເກືອບເນາະທຸກຄົນເນາະ. ຖືວ່າແຮງຂາຍພະຍາຍາມດັນລາຄາລົງມາເນາະທຸກຄົນເນາະ. ແຕ່ວ່າເຮົາກໍຍັງຄົງມີກຳໄລທຸກຄົນ. ດຽວເຮົາໄປເບິ່ງກ່ອນວ່າເຮົາໄດ້ກຳໄລເທົ່າໃດລະເນາະທຸກຄົນເນາະ. ຮອດ 50 ແລ້ວບໍ່? ຫາກໍໄດ້ 31.95 ເນາະ. ບໍ່ເປັນຫຍັງ ດຽວເຮົາປັບເງິນ. ສຳລັບອໍເດີນີ້ເຮົາຍັງຄົງອາດຈະຕາມຊື້ຂຶ້ນໄປ ແຕ່ເຮົາລໍກ່ອນຊ່ວງທ້າຍເນາະ. ໂອເຄເນາະ. ແທ່ງນີ້ເຮົາກົດຊື້ຂຶ້ນໄປເນາະທຸກຄົນເນາະ. ກະເຮົາຍັງຄົງຕາມເທັກນິກເກົ່າ ເທັກນິກເດີມຂອງມັນຫັ້ນແຫຼະເນາະທຸກຄົນເນາະ. ຖ້າຫາກວ່າແທ່ງນີ້ຂຶ້ນໄປເນາະ ເຮົາກໍຈະວິນເນາະທຸກຄົນເນາະ. ຖ້າຫາກວ່າມັນບໍ່ຂຶ້ນໄປ ເຮົາກໍອາດຈະເສຍເງິນເນາະ. ອັນນີ້ຄືຕອນເສຍ ຕອນໄດ້ຕອນເສຍເນາະ. ຖ້າເປັນການເທຣດແບບຮູບແບບຍາວກໍເສຍ ກໍຖ້າເປີດພອດໄລຍະຍາວກໍຖືວ່າອາດຈະຕິດລົບຫຼາຍເນາະ. ແຕ່ວ່າອັນນີ້ເຮົາກໍເປີດພອດຄືກັນ ເຮົາກໍເປີດໄລຍະສັ້ນ ແຕ່ເຮົາເປີດໃນປະລິມານຕ່ຳໄດ້ເນາະ. ອໍເດີນີ້ໜ້າຈະບໍ່ມີບັນຫາ. ໂອເຄ ສວຍ ວິນເນາະທຸກຄົນເນາະ. ຄືການເທຣດໄບນາຣີເປັນການເທຣດຕາມສັນຍານ ຕາມລາຄາເນາະທຸກຄົນເນາະ. ເປັນການເທຣດວ່າລາຄາຈະຂຶ້ນ ຫຼືວ່າລາຄາຈະລົງ. ຖ້າຂຶ້ນໄປຮອດ ຂຶ້ນໄປປຸບ ເຮົາກໍຈະວິນເນາະ, ຖ້າລົງມາເຮົາກໍຈະເສຍ ໃນກໍລະນີທີ່ເຮົາຊື້, ແຕ່ຖ້າເຮົາຂາຍມັນກໍຈະວິນເນາະ ຖ້າມັນລົງມາ. ສຳລັບອໍເດີນີ້ຍັງຄົງຈະຕາມຊື້ຂຶ້ນໄປເນາະທຸກຄົນເນາະ, ເພາະວ່າຫຼັກການເທຣດຂອງເຮົາກໍຄືບາງຊ່ວງທີ່ມັນວິນຫັ້ນນະທຸກຄົນ ມັນຈະວິນຍາວ ຄືເລັງເຄີຍເທຣດທີ່ຜ່ານມາວິນ 21 ອໍເດີຕິດນະ. ເປັນອີ່ຫຍັງທີ່ແບບ ໂອ້ໂຫ ຕອນນັ້ນເທຣດບິດຄອຍເນາະທຸກຄົນເນາະ, ເພາະວ່າຖືກຊ່ວງທີ່ມັນລົງເລັງຂາຍເນາະທຸກຄົນເນາະ, ຂາຍຈົນວ່າບິດຄອຍແບບພຸ່ງລົງຈາກ ເຂົາຮຽກວ່າ 70 ປາຍລົງມາ 50 ປາຍເນາະທຸກຄົນເນາະ, ພຸ່ງລົງອໍເດີ 20 ປາຍອໍເດີທຸກຄົນເນາະ ທີ່ເລັງວິນເນາະ. ກະເທຣດຕອນນັ້ນກໍມີຫຼາຍໆຄົນທີ່ເຂົ້າຮ່ວມ ເຂົ້າມາເທຣດນຳກັນເນາະ, ຖືວ່າເປັນອີ່ຫຍັງທີ່ແບບສຸດຍອດເລີຍແຫຼະເນາະທຸກຄົນເນາະ. ເລັງເຊື່ອວ່າບໍ່ມີໃຜເຮັດໄດ້ດອກເນາະທຸກຄົນເນາະ, 20 ປາຍອໍເດີຕິດເນາະ ທີ່ຜ່ານມາເນາະ. ອໍເດີນີ້ເນາະທຸກຄົນເນາະ, ຖ້າວິນອໍເດີນີ້ແມ່ນເຮົາຈະໄດ້ຢຸດແນ່ເນາະທຸກຄົນເນາະ, ຖ້າວິນສຳລັບອໍເດີນີ້ເນາະ, ຖ້າເສຍກໍຄືໄດ້ໄປຕໍ່ເນາະ, ເພາະວ່າອໍເດີນີ້ເຮົາເສຍແລ້ວເນາະທຸກຄົນເນາະ. ສຳລັບອໍເດີນີ້ທຸກຄົນເນາະ, ເລັງຂໍໄປທີ່ອໍເດີຂາຍບາດໜຶ່ງເນາະທຸກຄົນເນາະ, ເພາະວ່າເປັນແທ່ງທຽນທີ່ມີແຮງຂາຍເຂົ້າມາໃນອະດີດເນາະ, ແຕ່ບໍ່ແມ່ນແທ່ງປັດຈຸບັນເນາະທຸກຄົນເນາະ. ສະນັ້ນກໍເລີຍຄິດວ່າມີໂອກາດທີ່ມັນຈະຜັກດັນລາຄາລົງມາຕາມທີ່ເຮົາເຄີຍເທຣດເນາະ, ເພາະວ່າແຮງຊື້ເຂົ້າມາເຮົາກໍກົດຊື້, ແຮງຂາຍເຂົ້າມາເຮົາກໍກົດຂາຍຕາມອະດີດທີ່ຜ່ານມາຂອງມັນເນາະທຸກຄົນເນາະ. ເພາະວ່າບາງເທື່ອອາດຈະເປັນແທ່ງພັກໂຕຊື່ໆ ແຕ່ແທ່ງຖັດໄປມັນກໍລົງ ຄືເຮົາເຫັນນີ້ແຫຼະເນາະ, ຄືແທ່ງຂຽວເຂົ້າມາພັກໂຕ ແລະ ແຮງຂາຍດັນລົງມາຕໍ່ຫັ້ນນະເນາະ, ກໍຖືວ່າເປັນອີ່ຫຍັງທີ່ໂອເຄເນາະ, ອໍເດີນີ້ໜ້າຈະວິນເນາະທຸກຄົນເນາະ. ກະຖືວ່າເຮົາກະໜ້າຈະໄດ້ຢຸດສ່ຳນີ້ເນາະທຸກຄົນເນາະ, ເຮົາກະມີກຳໄລເນາະທຸກຄົນ. ດຽວເຮົາໄປເບິ່ງກ່ອນເນາະ, ເຮົາມີກຳໄລຢູ່ທີ່ 53.25 ເນາະ, ກໍຖືວ່າເປັນອີ່ຫຍັງທີ່ໂອເຄເນາະທຸກຄົນເນາະ ສຳລັບການລົງທຶນຂອງເຮົາ. ແຕ່ວ່າມັນກະຍັງຂໍ້ເສຍບ່ອນວ່າເຮົາໃຊ້ທຶນສູງ, ເຮົາໃຊ້ທຶນທີ່ 3000 ເນາະ, ເກັງກຳໄລມື້ລະ 50 ກໍຖືວ່າສູງສົມຄວນເນາະ. ສຳລັບໃຜທີ່ເບິ່ງຄລິບນີ້ຢູ່ເນາະ, ກະຢາກໃຫ້ທຸກຄົນເຂົ້າໃຈວ່າຄລິບນີ້ບໍ່ໄດ້ເປັນການຊັກຊວນແຕ່ຢ່າງໃດ, ແຕ່ວ່າເປັນການມາເຮັດຕາມວິໄນກັບຫຼາຍໆຄົນທີ່ມັກດ້ານນີ້ຢູ່ແລ້ວໄດ້ເບິ່ງເນາະທຸກຄົນເນາະ. ໃຜທີ່ເປັນມືໃໝ່ ກະຖ້າຢາກຈະເບິ່ງກໍຕ້ອງສຶກສາໃຫ້ມັນດີໆທຸກຄົນເນາະ, ຖ້າບໍ່ມີຄວາມຮູ້ນີ້ບໍ່ຄວນລົງທຶນເດັດຂາດນະເນາະ. ໂອເຄທຸກຄົນເນາະ, ສຳລັບຄລິບນີ້ກໍປະມານນີ້. ຢ້ຳວ່າການລົງທຶນມີຄວາມສ່ຽງເດີ, ໃຜທີ່ບໍ່ມີຄວາມຮູ້ກັບມັນແທ້ໆ ບໍ່ຄວນລົງທຶນເດັດຂາດນະທຸກຄົນເນາະ. ໂອເຄ ສຳລັບຄລິບນີ້ປະມານນີ້ທຸກຄົນ, ແລ້ວພໍ້ກັນໃນມື້ຖັດໄປເດີ, ບາຍບາຍ.